ໂດຍອີງຕາມແນວທາງນະໂຍບາຍຂອງພັກລັດທີ່ມີຕໍ່ນາຍ ແລະ ພົນທະຫານ, ໃນວັນທີ 15 ຕຸລານີ້ ຢູ່ຫ້ອງປະຊຸມຊັ້ນ 1 ກອງບັນຊາການທະຫານແຂວງຜົ້ງສາລີ ໄດ້ຈັດພິທີມອບຮັບເງິນອຸດໜູນໃຫ້ແກ່ຄອບຄົວຜູ້ເສຍຊີວິດ ໂດຍການເຂົ້າຮ່ວມເປັນປະທານຂອງສະຫາຍພັນເອກ ສົມຈັນ ຫຼອດສຸລີ ຮອງກອງບັນຊາການ, ຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງ, ມີພະແນກການທີ່ກ່ຽວຂ້ອງ ພ້ອມດ້ວຍພະນັກງານວິຊາການ ແລະ ຄອບຄົວຍາດພີ່ນ້ອງຂອງຜູ້ເສຍຊີວິດເຂົ້າຮ່ວມ. ສະຫາຍພັນໂທ ພັນໄຊ ແກ້ວບຸນທີ ຫົວໜ້າພະແນກປະກັນສັງຄົມຫ້ອງການເມືອງ ກອງບັນຊາການທະຫານແຂວງຜົ້ງສາລີ ໄດ້ຜ່ານບົດບັນທຶກມອບຮັບເງິນອຸດໜູນໃຫ້ແກ່ນາຍ ແລະ ພົນທະຫານຜູ້ເສຍຊີວິດ ລົງວັນທີ 15 ເດືອນຕຸລາ ປີ 2025 ຈຳນວນສອງສະຫາຍ ໃນຈຳນວນເງິນທັງໝົດ 139 ລ້ານກວ່າກີບ ແລະ ກ່າວມອບໂດຍສະຫາຍພັນເອກ ສົມຈັນ ຫຼອດສຸລີ ພ້ອມທັງກ່າວຮັບໂດຍຄອບຄົວ ແລະ ຍາດພີ່ນ້ອງຂອງຜູ້ເສຍຊີວິດຕາມລຳດັບ. ສະຫາຍພັນເອກ ສົມຈັນ ຫຼອດສຸລີ ປະທານພິທີກໍໄດ້ໂອ້ລົມ ແລະ ຮຽກຮ້ອງໃຫ້ຄອບຄົວຂອງຜູ້ເສຍຊີວິດ ພາຍຫຼັງໄດ້ຮັບເງິນນະໂຍບາຍດັ່ງກ່າວແລ້ວ ຈົ່ງນຳໃຊ້ໃຫ້ຖືກເປົ້າໝາຍ, ເປັນທຶນໃນການສຶກສາໃຫ້ລູກຫຼານ ແລະ ນຳໃຊ້ເຂົ້າໃນວຽກງານຂອງຄອບຄົວໃຫ້ເກີດປະໂຫຍດສູງສຸດ.